ສະບາຍດີທຸກຄົນ ມີພາທຸກຄົນໄປທ່ຽວນ້ຳຕົກກັນທຸກຄົນ ໄປຫຼິ້ນນ້ຳຕົກ. ຂ້ອຍກໍບໍ່ເຄີຍໄປຈັກເທື່ອ ແຟນກໍບໍ່ເຄີຍໄປ. ເບິ່ງຄົນຊິພາຂ້ອຍໄປ ຖາມຂໍ້ມູນບໍ່ຮູ້ລະອຽດຊ້ຳ. ມັນເດ້ ພາຂ້ອຍມາຍ່າງເລາະລັດທົ່ງທຸກຄົນ. ສະອອນຫຍ້າຂຽວໆ ຂຽວແທ້ຂຽວວ່າພີ່ນ້ອງ. ບັນຍາກາດກໍແບບບໍ່ມີແດດ ເຢັນ ລົມລື່ນຂະໜາດ ເຢັນແທ້ເຢັນວ່າ ເຢັນຈົນໜາວພີ່ນ້ອງເອີຍ. ບັນຍາກາດ ມີແຕ່ຫຍ້າທຸກຄົນ ຂຽວໆ ສະອອນຄວາມຫຍ້າຂຽວ. ໄປເບິ່ງນຳກັນທຸກຄົນ ວ່ານ້ຳຕົກບ້ານເຂົາມັນຊິເປັນແນວໃດພີ່ນ້ອງ. ແມ່ນທຸກຄົນ ພາຂ້ອຍມາຜິດທາງພີ່ນ້ອງ. ຈັກແມ່ນພາຂ້ອຍລັດມາທາງໃດ ຍັງບໍ່ທັນຮອດນ້ຳຕົກ ໄດ້ຍິນແຕ່ສຽງນ້ຳຕົກພີ່ນ້ອງ. ບັນຍາກາດ ພາຂ້ອຍຫຼົງທາງ ພາຂ້ອຍຫຼົງທາງເດີ້ເມື່ອຍ. ທາງບັກສັ້ນໆ ຈັກຊິລົງຈັ່ງໃດ ຍັງບໍ່ທັນຮອດ. What is it, honey? There's people talking over there, but I don't know where the path is. Oh. See there? Yeah, I saw someone. I heard someone talking. I don't know how you get down. Yeah, I think I go down like this. You see, like, they came. Yeah, but I don't think it's on the bridge. I think it's on the ພາຂ້ອຍຫຼົງທາງພີ່ນ້ອງ ເພິ່ນບໍ່ຈັກມາ ຂ້ອຍກໍບໍ່ຈັກມາຈັກເທື່ອ ເພິ່ນພາຂ້ອຍມາແມ່ນຫັ້ນ ຫຼົງທາງພີ່ນ້ອງເອີຍ. ເບິ່ງຕິທາງໝູ່ຫົກພຸ້ນທຸກຄົນ ນ້ຳຕົກຢູ່ລຸ່ມ. ຈັກເພິ່ນພາຂ້ອຍມາທາງໃດ ຊິໄດ້ປີນລົງແລ້ວບັດນີ້ພີ່ນ້ອງເອີຍ. ມັນເປັນປ່າ ປ່າຕົ້ນສົນ ເຂົາປີນຈັ່ງຊີ້ ກໍຊິແມ່ນປີນຈັ່ງຊີ້ຕິພີ່ນ້ອງເອີຍ. ນີ້ເດ້ ໂອ້ ປີນລົງ. Honey, you can go down or not? Like me? I don't think it's on the bridge though. ທ້າຍທີ່ສຸດກໍມາຮອດຈ້ະທຸກຄົນ ມາຮອດນ້ຳພີ່ນ້ອງ. ນ້ຳຢູ່ນີ້ເບິ່ງຊ່ອຍກັນເດ້ພີ່ນ້ອງ ເຢັນ ເຢັນ ເຢັນຈັບໃຈຂະໜາດພີ່ນ້ອງ ເຢັນແທ້ເຢັນວ່າ ເຢັນເອົາແທ້ເອົາວ່າ ສ່ຳນ້ຳປາກຊ່ອງພີ່ນ້ອງ. ເຮົາເຂົ້າໄປເບິ່ງໃກ້ໆນຳກັນພີ່ນ້ອງ. ອັນນີ້ຈະເປັນນ້ຳຕົກເນາະ ນ້ຳຕົກທີ່ເຂົາເຈົ້າມັກມາຍ່າງຫຼິ້ນກັນ ແຕ່ວ່າມື້ນີ້ເປັນ bank holiday ກໍບໍ່ຄ່ອຍມີຄົນເນາະ ເຂົາເຈົ້າພັກຜ່ອນຢ່ອນໃຈຢູ່ກັບລູກກັບຫຼານກໍຫຼາຍກວ່າເນາະ. ນີ້ກໍຈະເປັນສະຖານທີ່ທີ່ ຫຼືວ່າເປັນຊື່ທີ່ເຂົາເຈົ້າຂຽນບອກເຮົາເນາະ ວ່າຖ້ຳນີ້ ຫຼືວ່ານ້ຳຕົກນີ້ນະ ມັນເປັນແນວໃດ ປະຫວັດຄວາມເປັນມາຂອງມັນເນາະ. ເຮົາກໍຈະໄປເດີທຸກຄົນ ໄປເບິ່ງນຳກັນວ່າມັນຊິເປັນແນວໃດເນາະ. ມັນກໍບໍ່ໄດ້ໃຫຍ່ຊິໃຫຍ່ໂຕອີ່ຫຍັງເນາະ ແຕ່ວ່າລັກສະນະຂອງການກໍ່ສ້າງມັນຈະເປັນແບບຫີນເນາະ ເຂົາເຈົ້າໃຊ້ຫີນສ້າງ ກໍ່ສ້າງແບບ ຄືຊິແມ່ນແຕ່ດົນແຕ່ນານນະພີ່ນ້ອງເອີຍ ທີ່ວ່າມັນມີມາເນາະ. ເຂົາເຈົ້າກໍມາຍ່າງຫຼິ້ນບໍ ຫຼືວ່າມາຈັອກກິ້ງຫຍັງເນາະ. ສ່ວນຂ້ອຍກັບແຟນນະບໍ່ເຄີຍມາຈັກເທື່ອເນາະ ທ້າວພາຂ້ອຍມານະ ມາແຕ່ແວ່ສັກຢ່າງນີ້ ເພິ່ນແນວໃດກໍໄດ້ມາແຫຼະເນາະ ພາມາ. ເປັນສະຖານທີ່ອີກສະຖານທີ່ໜຶ່ງເນາະ ທີ່ວ່ານ້ຳຕົກປະຫວັດສາດ ແລ້ວກໍແບບທຳມະຊາດທີ່ສຸດ ແລ້ວກໍອາກາດໜາວໆ ພີ່ນ້ອງ. ຂ້ອຍກໍບໍ່ເຂົ້າໃຈວ່າຜູ້ພາມາ ພາຂ້ອຍມາທັງໆທີ່ອາກາດໜາວໆເນາະ ກໍບໍ່ໄດ້ໃສ່ວ່າຢາກມາອີ່ຫຍັງພີ່ນ້ອງ ແບບ ຄືແບບເປັນວັນພັກຂອງເຂົານະ ວັນເສົາວັນທິດບໍ ຫຼືວ່າວັນທີ່ເຂົາເຈົ້າພັກ holiday ຊີ້ນະ. ຄືແຟນນີ້ບໍ່ຢາກຢູ່ເຮືອນກໍ ມີແຕ່ຊວນຂ້ອຍໄປນັ້ນໄປນີ້ ພາໄປຍ່າງຫຼິ້ນຍ່າງບ່ອນນັ້ນບ່ອນນີ້ ເພາະວ່າຄັນຢູ່ເຮືອນກໍມັນກໍເຫງົາຈັ່ງໃດແຫຼະ ເພາະວ່າ ເອົ້າ ກໍເລີຍວ່າເຂົາພາມາກໍມາເນາະ. ສະຖານທີ່ກໍຈະປະມານນີ້ເລີຍທຸກຄົນ ເປັນຖ້ຳເນາະ ຄ້າຍໆທາງໃນກໍຈະເປັນໂພງເຂົ້າໄປ ແລ້ວກໍຈະມີນ້ຳຍ້ອຍ ນ້ຳຕົກ ນ້ຳລິນມາທຸກຄົນ ຈະເປັນຈັ່ງຊີ້ເລີຍ. ຖ້າບ້ານເຮົາກໍ ບ້ານເຮົາຈັກຊິທຽບໃສ່ແນວໃດພີ່ນ້ອງ ມັນກໍແບບໄປຄົນລະຢ່າງກັນເນາະ. ບ້ານເຂົາກໍຖືວ່າມັນເປັນອະນຸສອນສະຖານທີ່ເຂົາເຈົ້າມາທ່ຽວມາຫຍັງກັນເນາະ ເປັນສະຖານທີ່ທຳມະຊາດທີ່ເຂົາເຈົ້າອະນຸລັກໄວ້. ໜ້າຕາກໍຈະປະມານນີ້ຈ້ະທຸກຄົນ ຍ່າງເຂົ້າໄປໃກ້ໆ ນ້ຳຕົກໃສເຢັນໆ ພີ່ນ້ອງ ໂອ້ຍ ສ່ຳປາກຊ່ອງເລີຍພີ່ນ້ອງ. ໃຜທີ່ວ່າຢູ່ເຂດປາກຊ່ອງເນາະ ໃຜທີ່ເຕີບໃຫຍ່ຢູ່ປາກຊ່ອງ ມາໃຫຍ່ ມາໃຊ້ຊີວິດຢູ່ນີ້ກໍຖືວ່າໂອເຄພີ່ນ້ອງ ເພາະວ່າອາກາດມັນແບບດຽວກັບປາກຊ່ອງເລີຍພີ່ນ້ອງ ແບບດຽວກັບປາກຊ່ອງ ຫຼືແບບໃຜຊິວ່າຢູ່ແຖວຊຳເໜືອຊຽງຂວາງຊີ້ນະ ຍາມໜ້າໜາວນະ ວິວຄ້າຍໆກັນທຸກຄົນ ອາລົມບັນຍາກາດຄ້າຍໆກັນເລີຍຈ້ະ ເລື່ອງຄວາມໜາວຄວາມຫຍັງເນາະ. ເພາະວ່າຢູ່ນີ້ມັນກະອາກາດປະມານ 11 ອົງສາເນາະ ຕອນເຊົ້າມາກະເປີດມາຢູ່ທີ່ 4 ອົງສາ 6 ອົງສາຈັ່ງຊີ້ນະ. ສຳລັບໃຜທີ່ວ່າຢູ່ເຂດນັ້ນຢູ່ແລ້ວເນາະ ມາໃຊ້ຊີວິດຢູ່ຕ່າງປະເທດ ຫຼືມາໃຊ້ຊີວິດຢູ່ເມືອງນອກ ສະບາຍເລີຍຈ້າທຸກຄົນ. ຄົນ ນ້ຳຕົກທາງຫຼັງຂ້ອຍເນາະ ມັນຈະເປັນນ້ຳຕົກ ແລ້ວກໍເປັນຖ້ຳນຳ. ກວ່າຊິໄດ້ມາຮອດ ຍ່າງຈົນເມື່ອຍ ຫຼົງທາງ ພາຂຶ້ນພາລົງຢູ່ທຸກຄົນ. ນີ້ກໍຈະເປັນນ້ຳຕົກ ກໍມີຄົນມາຍ່າງຢູ່ທຸກຄົນ ບໍ່ແມ່ນວ່າບໍ່ມີຄົນ ມີຄົນມາຢູ່ພີ່ນ້ອງ ແຕ່ວ່າຄົນບໍ່ຫຼາຍເນາະ ເພາະວ່າມັນເປັນສະຖານທີ່ private ນະທຸກຄົນ ແບບມັນບໍ່ມີທາງໃຫ້ເຂົ້າມາເນາະ ແລ້ວກໍບໍ່ມີບ່ອນຈອດລົດ ເຮົາຕ້ອງໄດ້ຍ່າງເຂົ້າມາເນາະ. ແຕ່ວ່າສາມາດເຂົ້າມາໄດ້ບໍ່? ເຂົ້າມາໄດ້ເນາະ ຄ້າຍໆຄືນ້ຳຕົກຢູ່ຂ້າງກັບບ້ານແຟນຫັ້ນ ມັນຈະເປັນຄ້າຍໆແບບສະຖານທີ່ແບບ ມັນບໍ່ມີບ່ອນຈອດລົດໃຫ້ທຸກຄົນນະ ແຕ່ມັນມີໃນອີບຸກຂອງເຂົາເນາະ ແບບອີບຸກສະຖານທີ່ນ້ຳຕົກທ່ອງທ່ຽວຂອງເຂົາເຈົ້ານະ ແລ້ວເຂົາເຈົ້າກໍມາ ແຕ່ມັນບໍ່ມີບ່ອນຈອດລົດໃຫ້ເນາະ. ບັນຍາກາດກໍຈະເປັນຈັ່ງຊີ້ທຸກຄົນ ມັນບໍ່ມີແດດທຸກຄົນ ແບບຄຶ້ມໆຈັ່ງໃດແຫຼະ. ຂອບໃຈຫຼາຍໆເນາະທຸກຄົນທີ່ເບິ່ງຄລິບນີ້ມາຈົນຈົບ. ຝາກທຸກຄົນຊ່ວຍຕິດຕາມ ກົດໄລກົດແຊໃຫ້ເດີຈ້າ. ໄປກ່ອນ ບາຍບາຍ.